ສິກຳ ແລະ ປ່າໄມ້ແຂວງຫົວພັນ ສຳເລັດພິທີມອບຮັບພາຫະນະເຄື່ອງໄອທີ ແລະ ອຸປະກອນຮັບໃຊ້ເຂົ້າໃນວຽກງານຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ. ວັນທີ 22 ພະຈິກ ປີ 2019 ນີ້ ຢູ່ທີ່ຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ ໄດ້ຈັດພິທີມອບຮັບເຄື່ອງໄອທີ ເຄື່ອງສຳຫຼວດ, ລົດຈັກ ແລະ ລົດເຍີ ລະຫວ່າງຫ້ອງການປະສານງານໂຄງການເສີມສ້າງຄວາມສາມາດຂັ້ນສູນກາງ ແລະ ກອງຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ. ເປັນກຽດເຂົ້າຮ່ວມຂອງທ່ານ ລາຄວານ ວົງລາສີ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງຮ້ຽມ, ທ່ານ ຄິນ ທຸມມະລາ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ, ມີຄະນະກຳມະການ, ຄະນະປະສານງານໂຄງການ ພ້ອມດ້ວຍຊ່ຽວຊານ ແລະ ວິຊາການ ມາຈາກຫ້ອງການປະສານງານຂັ້ນສູນກາງ, ມີພາກສ່ວນກ່ຽວຂ້ອງຂອງເມືອງຮ້ຽມ ແລະ ທີ່ປຶກສາໂຄງການ, ອົງການອະນຸລັກສັດປ່າ, ຕະຫຼອດຮອດພະນັກງານພາຍໃນຫ້ອງການ ເຂົ້າຮ່ວມທັງໝົດ 20 ກວ່າທ່ານ. ໃນພິທີໄດ້ມີການມອບຮັບພາຫະນະເຄື່ອງໄອທີ ແລະ ອຸປະກອນຮັບໃຊ້ເຂົ້າໃນວຽກງານການຈັດຕັ້ງປະຕິບັດວຽກງານ ຈາກກົມປ່າໄມ້ມາມອບໃຫ້ໃນຄັ້ງນີ້ ປະກອບມີລົດກະບະໂຕໂຍຕ້າໜຶ່ງຄັນ, ລົດກະບະອີຊູຊູຈຳນວນສອງຄັນ, ລົດຈັກເວັບ 100S ຈຳນວນ 10 ຄັນ, ຄອມພິວເຕີໂນ້ດບຸກແປດໜ່ວຍ, ຄອມຕັ້ງໂຕະເຈັດໜ່ວຍ, ໝໍ້ເກັບໄຟສີ່ໜ່ວຍ, ປຣິນເຕີສີ່ໜ່ວຍ, ກ້ອງຖ່າຍຮູບ 226 ໜ່ວຍ, GPS ສີ່ໜ່ວຍ, ໂທລະສັບ 25 ໜ່ວຍ, ເຄື່ອງສາກແບັດ 19 ໜ່ວຍ, ກະເປົາເປ້ 130 ໜ່ວຍ, ຖົງນອນປ່າ 130 ອັນ, ເປ້ນອນປ່າຈຳນວນ 130 ອັນ, ເຕັນນອນປ່າ 130 ອັນ, ເຂັມທິດ 60 ອັນ, ຊຸດສະເພາະກິດ 155 ຊຸດ, ລວມມູນຄ່າທັງໝົດ 2 ຕື້ 832 ລ້ານກວ່າກີບ, ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ. ກ່າວມອບໂດຍທ່ານ ອຸໄທ ວົງສາ ຮອງຫົວໜ້າພະແນກປ່າໄມ້ຂັ້ນສູນກາງ. ກ່າວຮັບໂດຍທ່ານ ຄິນ ທຸມມະລາ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ແລະ ມອບຕໍ່ໃຫ້ຫ້ອງການກອງຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍຄວາມສຳຄັນນັ້ນ, ທ່ານ ຄິນ ທຸມມະລາ ໄດ້ມີຄຳເຫັນໂອ້ລົມພະນັກງານພາຍໃນຫ້ອງການອຸທິຍານແຫ່ງຊາດນ້ຳແອດພູເລີຍ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ເປັນຕົ້ນເພິ່ນໄດ້ຊີ້ທິດເຍືອງທາງໃຫ້ອ້າຍນ້ອງພະນັກງານປະຈຳຫ້ອງການອຸທິຍານແຫ່ງຊາດ ໃຫ້ພ້ອມກັນສືບຕໍ່ປົກປັກຮັກສາພາຫະນະ ແລະ ອຸປະກອນຕ່າງໆທີ່ຮັບໃຊ້ເຂົ້າໃນວຽກງານການປົກປັກຮັກສາອຸທິຍານແຫ່ງຊາດ ໃຫ້ໄດ້ຮັບຜົນປະໂຫຍດສູງສຸດ ແລະ ມີຄວາມຍືນຍົງຕະຫຼອດໄປ.